ເປັນພະ ເປັນອັນ ນີ້ເພິ່ນເລາະເບິ່ງວັດນ້ຳເງິນ. ໄດ້ບໍ່ ເຂົາເຈາະໄດ້ບໍ່? ໄດ້ໄປ ແຕ່ວ່າໄດ້ຄືນມາ. ຫົວໜ້າຖະແຫຼງຂ່າວວັດທະນະທຳເມືອງເງິນຊຸດນັ້ນ ແລະມັນພົກເຈາະນີ້ ຍຶດເອົາໄປໄວ້ຫ້ອງການວັດທະນະທຳ ຄົນນັ້ນເປັນຕາຍລະ ໄປໄວ້ເຮືອນຕົວເອງ ຮູ້ວ່າຊິຕາຍລະ ຈັ່ງຈະເອົາຂຶ້ນມາໄວ້ວັດນີ້ ຍັງເອົາໄປມື້ນີ້ ນີ້ເປັນຂອງເກົ່າ ຈຸດ ພວກຂີ້ລັກມັກຈົກ ທາດ ພວກຂີ້ລັກມັກຈົກ ທາດວັດນ້ຳເງິນ ວ່າແຕ່ອັນ ທາດ ວ່າແຕ່ຜູ້ທີ່ອັນ ທາດດອກເຄາະ ໃຫ້ ອາຈານ ຜູ້ທີ່ໃຫ້ຈົກໃຫ້ກະຊວງນີ້ກໍມາຍຸມາຍະໄປໝົດ ຕາຍໝົດ ລົດເຈາະລົດຕຳ. ຜູ້ໃດເອົາມັນອະນຸຍາດຈົກນີ້? ລັກເຮັດ ພວກໂຈນນະ ໂຈນລັກ ເຂົາມາຂຸດຈັກມື້ອັນນີ້? ໂອ້ ບໍ່ຮູ້ແຫຼະ ສະໄໝນັ້ນເຮົາຍັງບໍ່ໄດ້ຕັ້ງວັດນີ້ເທື່ອ. ຖ້າເປັນປ່າພຸ້ນນະ ເຂົານະ ສະໄໝເປັນປ່າ. ເອີ ຍັງເປັນປ່າຢູ່. ເປັນປ່າຢູ່. ພວກທະຫານກໍກຽມເອົາແປງຄ້າຍແລ້ວ ນີ້ ຕັ້ງຄ້າຍຢູ່ນີ້ແລ້ວ. ຖ້າໄດ້ເງິນມາເຈົ້າກໍຍັງເຫື່ອຢູ່ໝັ້ນໜຶ່ງເດ້. ເອີ ຢາກບູລະນະໃໝ່ນີ້ ຄັນມີສັດທານະ ຢາກບູລະນະ ອາຈານ ອອກແບບແລ້ວ ບໍ່ທັນອອກ. ຈາກອາເມລິກາໂອນໃຫ້ສັກ 500,000 ໂດລາ. ຄູບາຫຍັງເນາະ ທີ່ລາວມາເຮັດເຈດີ ຄືວ່າລາວຢູ່ເມືອງນີ້ໄດ໋ ຄູບາຫຍັງ. ໂອ້ຍ ຄູບາຫຍັງ ບໍ່ແມ່ນອັນລູກອັນ ຕູ້ນິນ ຕູ້ນິນຕິ ຕູ້ນິນຢູ່ບໍ່ແກ້ວ ຢູ່ ເອີ ແມ່ນແລ້ວ ບໍ່ແກ້ວອະ ສີດອນສັກ ສີດອນສັກ. ເອີ ບ້ານລາວຢູ່ໃສ? ຢູ່ນີ້ແຫຼະ ບ້ານນີ້ ບ້ານນັ້ນ ບ້ານເມື່ອກີ້ນະ ບ້ານວັດເມື່ອກີ້ນະ ແຖວຕິດກັນ. ເອີ ແມ່ນ. ຄູບາເຫັນລາວລົງເຟສ ລົງ ເອີ ຢູ່ນີ້ໄປສ້າງຢູ່ບໍ່ແກ້ວ. ວ່າ ມານີ້ຫວາ? ໂອ້ ໂອ້ ສະແດງວ່າລາວເຄີຍມານີ້. ຈົບວັດນ້ຳເງິນນີ້. ໄດ້ລະ ພະທີ່ຂຸດໄດ້ຢູ່ໃສ? ອັນ ເຂົາເອົາໄວ້ໃນພຸ້ນບໍ?